ລະອຽດພີ່ນ້ອງເອີຍເນາະ. ພຸ້ນ ເອົາລົດຈົກມາ ເອົາລົດຟອດມາຮື້ເລີຍ. ແມ່ນແຫຼະເນາະພີ່ນ້ອງ ຝັ່ງໄທເຮົາເອີ້ນວ່າລົດແທັກເຕີນະເນາະ ທາງຝັ່ງລາວເຮົາເອີ້ນວ່າລົດຟອດພີ່ນ້ອງເອີຍ. ໂອ້ ກົກກ້ວຍນີ້ຢູ່ບ່ອນໃດລະ ຈະເຮັດໃຫ້ມີອັນນັ້ນໄດ໋ນີ້ ມີນ້ຳອອກມາ. ໂອ້ ທາງນັ້ນກໍຮື້ມາເລີຍ ທີ່ນັ້ນເປັນບ່ອນເຮັດນາພີ່ນ້ອງເອີຍ. ກອງຈູດ ບັດນີ້ມັນແຫ້ງແລ້ວກໍຈູດກັນບັດນີ້. ໄໝ້ຢູ່ດອກເນາະ ຊະ. ຝັ່ງນີ້ເນາະ ຖ້ວມເບື້ອງນັ້ນໄຖໄປໝົດ ຮອດລົງລຸ່ມພີ່ນ້ອງເອີຍ. ພໍໄດ້ຈິງໄປເລາະກວາງພີ່ນ້ອງເນາະ ຮອດເຂດແດນພຸ້ນແຫຼະ ຮອດເຂດແດນພຸ້ນ. ສ່ວນຝັ່ງນີ້ພີ່ນ້ອງເອີຍ ຫຼັງຈາກແລ້ວແລ້ວກໍຊິໄດ້ລົມກັນເບິ່ງວ່າຊິເຮັດອີ່ຫຍັງເນາະ ລອງເບິ່ງ ບາງເທື່ອກໍຊິ ເພາະແນວໃດກໍບ່າວບຸນນຳຄິດວ່າຢາກປູກຫວາຍຫັ້ນແຫຼະພີ່ນ້ອງເອີຍ. ນັ້ນແຫຼະ ໄປໃສກໍໄຫ້ໄປນຳແຫຼະພີ່ນ້ອງເອີຍ. ຍາມມາລາວໄປເຂົ້າໂຮງຮຽນນຳຍ່າ ສົ່ງອັນໄປນຳຄູ່ກັບບຸນມີເລີຍພີ່ນ້ອງ. ອັນນີ້ຊິເປັນເສັ້ນທາງເນາະ ເສັ້ນທາງຈະຕັດໄປແບບນີ້ເລີຍ. ເຮົາຈະໄດ້ຈອງເສັ້ນທາງຕັດໄປຮອດພຸ້ນແຫຼະ ຮອດອັນເສັ້ນທາງໃຫຍ່ພຸ້ນເລີຍເນາະ. ອັນນີ້ຕໍ່ໜ້າກໍຊິຄ່ອຍເຈາະໄປພຸ້ນຕື່ມ ເພາະວ່າເຂດແດນ ໂອ້ ພີ່ນ້ອງເອີຍ ມາເບິ່ງເຂດແດນແລ້ວມັນຢູ່ພີ້ ຢູ່ພີ້ໃດ ຢູ່ພຸ້ນ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີເດ້ລູກ ນົບສະບາຍດີ ສອນເທື່ອລະໜ້ອຍພີ່ນ້ອງ ແມ່ລູກນົບ ລູກຕ້ອງເຮັດຊັ້ນນີ້ ສະບາຍດີ ເບິ່ງ ອັນນີ້ກິນມັນໝົດກ່ອນລູກ ມາກິນ ກິນໝົດກ່ອນ ອັນນີ້ຊື່ໆ ຊັ້ນນີ້ເດີ ຊື່ໆ ນີ້ ຄັນວ່າສະບາຍດີລູກ ແນ່ໆ ຢ່າເບິ່ງກ້ອງລູກ ລູກ ຢ່າ ລູກ ໂອ້ ຢ່າເບິ່ງເອລີ ນີ້ໆ ເອລີຄົນດັງແລ້ວ ບໍ່ຖ້າເບິ່ງ ແນ່ ລູກໆ ກໍຕ້ອງນົບ ອັນ ເອົາມັນຂຶ້ນສ່ຳນີ້ເດີ ຄາວນີ້ລະລູກໆ ກໍເບິ່ງຂ້າງໜ້າພຸ້ນ ແລ້ວນີ້ລູກເບິ່ງພຸ້ນ ສະບາຍດີ ຊັ້ນນີ້ເດີ ກຽມເດີ ເອົາ ໜຶ່ງ ສອງ ສະບາຍດີ ຍົກຂຶ້ນເດີ ສະບາຍດີ ສະບາຍດີເນາະ ຖືວ່າພີ່ນ້ອງເອີຍເນາະ ຖືວ່າທັກທາຍສະບາຍດີ FC ຂອງບ່າວບຸນນຳ ແລ້ວກະ FC ຂອງອ້າຍບຸນຫຼອດກັນເນາະພີ່ນ້ອງເນາະ. ມື້ນີ້ກໍຖືວ່າບ່າວບຸນຫຼອດ ແລ້ວກໍບ່າວບຸນນຳຈະໄດ້ພາກັນໄປເບິ່ງການທີ່ວ່າອະນາໄມສວນເນາະພີ່ນ້ອງເນາະ ກຽມຈະລົງມືໃນການປູກຝັງເນາະ ໂດຍສະເພາະກໍຄືພື້ນທີ່ທີ່ພວກເຮົາຈູດພີ່ນ້ອງເອີຍ ກໍຖືວ່າບໍ່ໄໝ້ດີພີ່ນ້ອງ. ສະນັ້ນບ່າວບຸນນຳກໍໄດ້ເອົາລົດຟອດເນາະ ຫຼືວ່າລົດແທັກເຕີນັ້ນແຫຼະພີ່ນ້ອງເອີຍ ມາຮື້ເລີຍພີ່ນ້ອງເອີຍ. ໂທ ທັນສະໄໝຂະໜາດພີ່ນ້ອງເອີຍ ແຕ່ວ່າກະຊິ ຄ່າໃຊ້ຈ່າຍກະຊິວ່າຫຼາຍສົມຄວນພີ່ນ້ອງ. ມື້ນີ້ກໍເປັນມື້ທີສາມ ປະມານມື້ທີສາມແລ້ວພີ່ນ້ອງເອີຍ ທີ່ວ່າລຸຍມາເນາະ. ກໍຖືວ່າມື້ນີ້ກໍຈະໄດ້ຕັດທາງອີ່ຫຍັງຕ່າງແດ່ພີ່ນ້ອງ ໝົດເທົ່າໃດກໍສູ້ໄປດ້ວຍກັນພີ່ນ້ອງເອີຍເນາະ. ກໍຖືວ່າເບິ່ງໂດຍຕົວຈິງພີ່ນ້ອງເອີຍ ບາງເທື່ອຄັນເພິ່ນວ່າໄດ້ຍິນວ່າຊິເອົາເງິນລ່ວງໜ້າກ່ອນ ຄ່ານ້ຳມູກນ້ຳມັນຈັກເລັກຈັກນ້ອຍພີ່ນ້ອງເອີຍເນາະ ກໍວ່າກັນໄປພີ່ນ້ອງ ບໍ່ເປັນຫຍັງເນາະ. ເພາະວ່າເງິນທີ່ຢືມມາສ້າງບ້ານກໍຊິແມ່ນມາທຸ່ມນີ້ຫຼາຍພໍສົມຄວນແລ້ວພີ່ນ້ອງເອີຍ. ກໍບໍ່ເປັນຫຍັງພີ່ນ້ອງ ລຸຍໄປດ້ວຍກັນເນາະພີ່ນ້ອງເນາະ. ໄປລູກ ໃສ່ ໃຫ້ພໍ່ເຈ້ຍບໍ່ ມາເຈ້ຍລະ ເບິ່ງອັນ ຜ້າເຈ້ຍຢູ່ໃສ ລີ ມີຜ້າເຈ້ຍບໍ່? ເບິ່ງຊັ້ນແກະເອົາຜ້າໂຕນີ້ໃຫ້ເດ້ ຜ້າເຊັດມືກໍໄດ້ ບໍ່ເປັນຫຍັງ. ເບິ່ງອີ່ພໍ່ຊິເອົາຜ້າເຈ້ຍໂຕນີ້ກ່ອນ ເບິ່ງອີ່ພໍ່ເອົາຜ້າໂຕນີ້ກ່ອນເດີ ເນາະ ເອົາໂຕນີ້ເອົາເນາະ. ໂຕນີ້ກໍບໍ່ລຳໄດ້ເຊັດມືປານໃດດອກເນາະ ນີ້ເນາະ. ເຈ້ຍກ່ອນພີ່ນ້ອງເອີຍ. ມາ ພໍດີໆເດີ. ເຊັດຢູ່ຕິ ຄືວ່າມື່ນກໍໄດ້ວະ. ຈະມາ ເອົາ ໂອເຄທ່ານຜູ້ຊົມ ອ້າຍບຸນຫຼອດກໍເຈຍເປັນທີ່ຮຽບຮ້ອຍ ໄປເດີນທາງນຳກັນພີ່ນ້ອງເອີຍເນາະ. ຄັກດີເນາະ ນ້ຳມັນລະຕົກຫັ້ນ ນ້ຳມັນຕົກມັນມາ ຖືວ່າບ່າວນຳກໍໄດ້ແບ່ງວຽກໃຫ້ທັງສອງຜົວເມຍນີ້ພັກຜ່ອນມື້ນີ້ ເພາະວ່າເມື່ອວານນີ້ຮັບວຽກຫຼາຍໂພດເນາະ. ມື້ເຊົ້ານີ້ກໍສອງຜົວເມຍພາກັນອະນາໄມຕາມນີ້ພີ່ນ້ອງເນາະ. ໂອ້ ຊິອະນາໄມຕື່ມຫວາ? ຊິກວດຕື່ມ. ບໍ່ແມ່ນ ອ້າຍໄລ່ໄກ່. ເອີ ໄລ່ໄກ່. ຖືວ່າອັນນີ້ກໍເຮົາພັກຜ່ອນ ແລ້ວກໍເພາະວ່າເຂົາເຈົ້າເຮັດວຽກແຕ່ເຊົ້າລະ ກໍຢູ່ກໍກິນຫັ້ນລະ ເກັບອະນາໄມອີ່ຫຍັງຕ່າງເນາະ. ສ່ວນວຽກເຮືອນນີ້ບ່າວນຳກໍໄດ້ຈັດການໃຫ້ທາງນາຍຊ່າງແນະນຳທຸກຢ່າງ ເພາະວ່າມື້ນີ້ເຮົາຈະມີທາງປະທານແນວເມືອງເຮົາເນາະ. ກໍຖືວ່າພາກລັດຂັ້ນເທິງເພິ່ນຊິລົງມາກວດວຽກພີ່ນ້ອງເນາະ ຄືໄດ້ແນະນຳໝົດແລ້ວເນາະ. ຖືວ່າທຸກຄົນໜ້າທີ່ໃຜໜ້າທີ່ມັນມື້ນີ້ເນາະ. ແລ້ວກະສ່ວນກຸ່ມໜຶ່ງກໍແບ່ງໃຫ້ໄປຕັດ ເອົາໄປຜ່າໄມ້ພີ່ນ້ອງເນາະ ເພາະຢາກບໍ່ຢາກແນວໃດກໍຕ້ອງໄດ້ເອົາລົງເນາະ ໄມ້ ເພາະວ່າໄມ້ທີ່ຢູ່ກາງໄຮ່ນະພີ່ນ້ອງ ບໍ່ໃຫ້ມັນຮົກເນາະ ເພາະວ່າແນວໃດກໍໄດ້ເອົາລົງເລີຍພີ່ນ້ອງ ເອົາລົງມາພັດທະນາ ເພາະຕ້ອງເລືອກ ເພາະວ່າໄມ້ກໍຍັງບໍ່ພໍເດ້ພີ່ນ້ອງເນາະ. ຍັງຈະໄດ້ເຮັດເຮືອນຄົວອີ່ຫຍັງຕ່າງເນາະ. ອັນ ແລ້ວກໍອັນນັ້ນເປັນບ່ວງເຮົາຈະໄດ້ໄປເບິ່ງ ແຕ່ຕໍ່ມາພີ່ນ້ອງ ກໍວ່າເລື່ອງລົດຟອດເນາະ ບ່າວນຳກໍຈະໄດ້ຕັດທາງອີ່ຫຍັງຕ່າງ ໃຫ້ມີເສັ້ນທາງຂົນສົ່ງສິນຄ້າ ຫຼືວ່າຜົນລະປູກ ແລ້ວກໍຂອງຢູ່ຂອງກິນໃຫ້ພີ່ນ້ອງພາກຕົວເລືອງໃນອະນາຄົດພີ່ນ້ອງເນາະ. ໄດ້ຈັດວາງອີ່ຫຍັງຕ່າງໆ ໄປເບິ່ງນຳກັນພີ່ນ້ອງເນາະ ພົບກັນຢູ່ພຸ້ນແຫຼະພີ່ນ້ອງເນາະ ໃກ້ໆໜຶ່ງ ກໍຍ່າງຈາກນີ້ໄປປະມານ 100 ກວ່າແມັດພີ່ນ້ອງເອີຍ ກໍເຖິງເນາະ. ເອົາ ຈັ່ງຊັ້ນແຫຼະພີ່ນ້ອງເອີຍ. ຖືວ່າຕອນນີ້ພີ່ນ້ອງເນາະ ຖືວ່າມາຮອດແລ້ວ. ນີ້ ອັນນີ້ກໍເປັນແລວໄຟຂອງພວກເຮົາພີ່ນ້ອງເອີຍ. ກັນແທ້ກັນວ່າ ບັດສຸດທ້າຍແມ່ເຖົ້າແພດໄປຈູດຢູ່ເທິງອີກ. ໂອ້ຍ ຄິງບາດໝົດເລີຍພີ່ນ້ອງເອີຍ ໄລ່ພາປານ້ຳ. ນີ້ ໂອ້ໂທ້ ຍັງຮອດພີ້ລະພີ່ນ້ອງເອີຍ. ມື້ນີ້ເປັນມື້ທີສາມແລ້ວພີ່ນ້ອງເອີຍເນາະ. ເພິ່ນກໍມາແຕ່ເຊົ້າພຸ້ນແຫຼະ ຮອດພີ້ແລ້ວພີ່ນ້ອງເອີຍ. ເພາະວ່າບ່າວນຳຈະໃຫ້ອັນຕັດທາງມາແນວນີ້ພີ່ນ້ອງເນາະ ຕັດທາງໄປຊື່ເຂດແດນນີ້ເລີຍເນາະ ຕັດໄປຊື່ພຸ້ນເລີຍພີ່ນ້ອງເອີຍ. ຕັດທາງໄປຊື່ພຸ້ນ ທາງໄປຊື່ພຸ້ນເລີຍ ແລ້ວກໍເອົານີ້ເດ້ພີ່ນ້ອງເນາະ ບ່ອນມັນຕື້ນທີ່ສຸດຄືຢູ່ນີ້ ຈະໄດ້ເອົາອັນທໍ່ໃສ່ນີ້ພີ່ນ້ອງເນາະ. ໂອ້ ຈະໄດ້ແລ່ນອອກໄປເອົາທໍ່ແລ້ວນີ້ ແລ່ນອອກໄປເອົາທໍ່ມາໃສ່ເທິງນີ້ ເພາະເຮົາຈະໄດ້ຂ້າມໄປພີ່ນ້ອງ. ອັນນີ້ເປັນນ້ຳເດ້ ອູ້ ນີ້ເປັນຮ່ອງລະບາຍນ້ຳພີ່ນ້ອງເອີຍ. ນັ້ນ ຈະໄດ້ແລ່ນອອກໄປເອົາທໍ່ບຶດໜຶ່ງກ່ອນ. ເອີຍ ເອີຍ ເນາະ ພໍຈະຕັດທາງນັ້ນພີ່ນ້ອງເອີຍ ຕັດເປັນເສັ້ນທາງມາຮອດຫັ້ນ ໃຫ້ມັນມີເສັ້ນທາງຂຶ້ນຫັ້ນນະ. ພໍດີມັນເປັນເສັ້ນທາງເດ້ ເຫັນບໍ່ນັ້ນນະ ຂ້າມໄປເວລາໄປເອົາສິນຄ້າອີ່ຫຍັງຕ່າງເນາະ ໄປເຂດນັ້ນພຸ້ນ. ລະອຽດພີ່ນ້ອງເອີຍເນາະ ພຸ້ນ ເອົາລົດຈົກມາ ເອົາລົດຟອດມາຮື້ເລີຍ. ແມ່ນແຫຼະເນາະພີ່ນ້ອງ ຝັ່ງໄທເຂົາເອີ້ນວ່າລົດແທັກເຕີນະເນາະ ທາງຝັ່ງລາວເຂົາເອີ້ນວ່າລົດຟອດພີ່ນ້ອງເອີຍ. ໂອ້ ກົກກ້ວຍນີ້ຢູ່ບ່ອນໃດລະ ຈະເຮັດໃຫ້ມີອັນນັ້ນໄດ໋ນີ້ ມີນ້ຳອອກມາ. ໂອ້ ທາງນັ້ນກໍຮື້ມາເລີຍ ທີ່ນັ້ນເປັນບ່ອນເຮັດນາພີ່ນ້ອງເອີຍ. ນີ້ເຮົາຈະໄດ້ຈຸໄວ້ແບບນີ້ ແລ້ວກໍຊິແມ່ນເຜົາເລີຍພີ່ນ້ອງເອີຍເນາະ. ໂອ້ ດິນບໍ່ໃຫ້ເວົ້າຄວາມງາມ. ທີມງານເຮົາກໍພາມາຢູ່ຫັ້ນເນາະ ພຸ້ນນັ້ນມາແຕ່ພຸ້ນແຫຼະ ເພາະວ່າເຮົາໄດ້ເອົາຕົ້ນເຄນັດເອົາລົງພີ່ນ້ອງເອີຍ ເພາະວ່າແນວໃດກໍຕ້ອງ ນັ້ນແຫຼະ. ຮ້ອນບໍ່ລູກ? ອົດທົນເດີ ລືມເອົາຂະໜົມມາເດ້. ບັດນັ້ນກໍໄຟຈູດພີ່ນ້ອງເອີຍ ບໍ່ຈູດເຮົາກໍຈູດແນ່ນອນເນາະ. ໂອ້ ໂທ້ພຸ້ນເນາະ ມັນຈັກລ້ານເນາະນີ້ ເທົ່າໃດກໍສູ້ພີ່ນ້ອງເອີຍ ເພື່ອພວກເຂົາເນາະ. ນີ້ ໂອ້ ບ່ອນເຮັດນາຄັກຂະໜາດເລີຍ. ສຸດຍອດເລີຍພີ່ນ້ອງເອີຍເນາະ. ພຸ້ນທາງບັກມາແຕ່ພຸ້ນເນາະ ຕັດມາແຕ່ທີ່ວ່າລຽບເປັນຊາຍແດນເລີຍພີ່ນ້ອງເອີຍເນາະ ລຽບມາໃສ່ແນວນັ້ນເລີຍ. ບ່ອນຫຼິ້ນນາ ໂມະໄວ້ແນວນີ້ແຫຼະພີ່ນ້ອງເອີຍ. ເຂດນີ້ນີ້ຈະໄດ້ປູກເປັນສາລີເນາະ ສາລີເອົາໄວ້ເກືອເປັດເກືອໄກ່. ເຂດເທິງນັ້ນກໍຈະປູກເປັນຫວາຍພີ່ນ້ອງເອີຍເນາະ ຫວາຍແລ້ວກໍສາລີປະສົມປະສານກັນ. ສ່ວນມັນຕົ້ນນັ້ນເອົາໄປປູກຢູ່ພຸ້ນ ເພາະວ່າ ໂອ້ ອັນນີ້ປວກຫົວບັກໃຫຍ່ ເຄື່ອນຍ້າຍກັນອອກໄປເນາະ ວ່າກັນພີ່ນ້ອງເອີຍ. ກອງຈູດ ບັດນີ້ມັນແຫ້ງແລ້ວກໍຈູດກັນບັດນີ້ ໄໝ້ຢູ່ດອກເນາະ. ໂອ້ ອັນນີ້ມັນຕໍ່ໃຫຍ່ຫຼາຍ ເບິ່ງ ບໍ່ໃຫ້ເຂົາດູດແລ້ວກໍແລ້ວ ເພາະມັນໄໝ້ໝົດແລ້ວ. ມັນໜັກອີ່ຫຼີພີ່ນ້ອງເອີຍ ກໍຍ້ອນລົດເຂົາເຈົ້າລຸຍໄດ້ເນາະ. ເຂດນີ້ນີ້ຍາມຝົນນີ້ຈະເປັນນ້ຳໝົດເດີພີ່ນ້ອງເອີຍ. ເອົາຈູດອອກຊິຄັກຢູ່ ໄປເລາະເບິ່ງເນາະ. ອັນນີ້ທາງທີມງານນາຍຊ່າງເຮົາ ໃຫ້ເອົາລົງເລີຍ ເພາະມັນແນວໃດມັນກໍຊິລົງລະ. ໂອ້ ອ້າຍບຸນຫຼອດນອນ ໄປທາງໜ້າ ນອນຊະ. ອັນນີ້ໃນຈູດນີ້ໂອເຄຢູ່ເນາະ ແບບນີ້ເອົາຂຶ້ນເລີຍ ຈູດເລີຍ. ເພິ່ນຊິເອົານຳເຮົາເດີ. ດີໃຈທີ່ໄດ້ມີນາພີ່ນ້ອງເອີຍເນາະ ມີນາມີດິນທຳການຜະລິດເປັນຂອງຕົວເອງ ໃຫ້ພີ່ນ້ອງເຜົ່າຕົງເຫຼືອງ ບໍ່ແມ່ນຂອງບ່າວຜູ້ນຳເດ້ ຂອງເຜົ່າຕົງເຫຼືອງພີ່ນ້ອງເອີຍເນາະ. ຂອບໃຈຜູ້ຢູ່ເບື້ອງຫຼັງເນາະ ນັ້ນກໍຄືແມ່ເຈວອນ ຈາກຕະກຸນໃຫຍ່ໄຊບຸນຄຳເນາະ ທີ່ເຮັດໃຫ້ມີພື້ນທີ່ນີ້. ນີ້ເປັນບ່ອນສຽບມັນຕົ້ນພີ່ນ້ອງ ໄຖເປັນທີ່ຮຽບຮ້ອຍແລ້ວເນາະ ໄຖເປັນທີ່ຮຽບຮ້ອຍແລ້ວ. ເອົານອນເລີຍລູກ ບໍ່ເປັນ ບໍ່ຢ້ານເດີ. ຕົວເຂດນັ້ນລົງໄປນະ ຈະແມ່ນບ່ອນເຮັດນາໝົດ ກ້ຽງໝົດເລີຍພີ່ນ້ອງເອີຍ. ພຽງຂະໜາດເລີຍ ເປັນຜັກເລີຍ. ອັນນີ້ຈະເປັນບ່ອນທີ່ວ່າໄຖແລ້ວເນາະ ໃຫ້ສາວລີ ບ່າວໄລ ແລ້ວກໍຜູ້ໃດທີ່ຢາກເຮັດວ່າຊັ້ນຊະເນາະ ໃຫ້ເຂົາເຈົ້າມາສຽບມັນພີ່ນ້ອງເອີຍ. ໄຖເປັນທີ່ຮຽບຮ້ອຍລະ. ເອົາລູກນອນເລີຍເດີ. ເພິ່ນກໍມາອະນາໄມໃຫ້. ອັນນີ້ຖືວ່າໄຖໝົດລະ ກວ້າງເລີຍພີ່ນ້ອງ. ເຮົາເບິ່ງຕາເປົ່າອາດຈະນ້ອຍໆເນາະ ແຕ່ຈິງແລ້ວເປັນດິນພຽງ. ໄຖເປັນທີ່ຮຽບຮ້ອຍລະ. ກ້ວຍນ້ຳວ້ານີ້ກໍເປັນຂອງເຈົ້າຂອງເກົ່າເຂົາປູກ ເຮົາກໍເອົາໄວ້ກິນເນາະພີ່ນ້ອງເນາະ. ໂນນຝັ່ງນີ້ ໂນນຝັ່ງນີ້ກໍຖືວ່າໄຖໝົດລະນະ. ຄືວ່າໂອເຄຢູ່ເດ້ນ້ອງເອີຍ. ໂນນຝັ່ງນີ້ເນາະ ຖ້ວມເບື້ອງນັ້ນໄຖໄປໝົດ ຮອດລົງລຸ່ມພີ່ນ້ອງເອີຍ. ພໍໄດ້ຈິງໄປເລາະກວ້າງພີ່ນ້ອງເນາະ ຮອດເຂດແດນພຸ້ນແຫຼະ ຮອດເຂດແດນພຸ້ນ. ສ່ວນຝັ່ງນີ້ພີ່ນ້ອງເອີຍ ຫຼັງຈາກແລ້ວແລ້ວກໍຊິໄດ້ລົມກັນເບິ່ງວ່າຊິເຮັດອີ່ຫຍັງເນາະ ລອງເບິ່ງ. ບາງເທື່ອກໍຊິ ເພາະແນວໃດກໍບ່າວບຸນນຳຄິດວ່າຢາກປູກຫວາຍຫັ້ນແຫຼະພີ່ນ້ອງເອີຍ ເປັນສິນຄ້າໃຫ້ເຂົາເຈົ້າໃນອະນາຄົດ. ເພາະອີກ 3 ປີນີ້ ໃຫ້ມັນໄດ້ຕັດຫວາຍຂາຍ ເພາະຫວາຍນີ້ມີລາຄາເດ້ພີ່ນ້ອງ ດຽວນີ້ນະ. ຄັນວ່າປູກຢາງພາລາ ມັນກໍໃຊ້ເວລາ 6 ປີ 6 ປີຈຶ່ງໄດ້ຂາຍ ແລ້ວກໍມັນໃຊ້ຕົ້ນທຶນສູງພີ່ນ້ອງເນາະ 6 ປີ. ແລ້ວບາດນີ້ເຮົາມາຄິດສະເລ່ຍວ່າ ຄັນແມ່ນຊິປູກແຕ່ມັນຕົ້ນ ຫຼືວ່າເຂົ້າໂພດ ມັນກໍເປັນພຽງພືດຂາຍໃນປີດຽວເນາະ ແລ້ວກໍບໍ່ແນ່ວ່າລາຄາຂອງມັນຈະຢູ່ໃນແບບໃດຫັ້ນນະພີ່ນ້ອງເອີຍ. ສະນັ້ນລະບ່າວບຸນນຳຈຶ່ງວ່າ ແນວໃດກໍແນວ ຈະໄດ້ເອົາອັນຫວາຍເນາະມາປູກ 3 ປີເຮົາຈະໄດ້ຂາຍເນາະ ອ້າຍບຸນຫຼອດເນາະ. ນັ້ນແຫຼະ ນັ້ນແຫຼະລູກ. ໄປໃສກໍໃຫ້ໄປນຳແຫຼະພີ່ນ້ອງເອີຍ. ຍາມມາລາວໄປເຂົ້າໂຮງຮຽນນຳຍ່າ ສົ່ງອັນໄປນຳຄູ່ກັບບຸນມີເລີຍພີ່ນ້ອງ. ອັນນີ້ຊິເປັນເສັ້ນທາງເນາະ ເສັ້ນທາງຈະຕັດໄປແບບນີ້ເລີຍ. ເຮົາຈະໄດ້ຈ້ອງເສັ້ນທາງຕັດໄປຮອດພຸ້ນແຫຼະ ຮອດອັນເສັ້ນທາງໃຫຍ່ພຸ້ນເລີຍເນາະ. ອັນນີ້ຕໍ່ໜ້າກໍຊິຄ່ອຍເຈາະໄປພຸ້ນຕື່ມ ເພາະວ່າເຂດແດນ ໂອ້ ພີ່ນ້ອງເອີຍ ມາເບິ່ງເຂດແດນແລ້ວມັນຢູ່ພີ້ ຢູ່ພີ້ໃດ ຢູ່ພຸ້ນ. ເຮົາຈະໄດ້ຕັດມາອີກເທື່ອໜຶ່ງກ່ອນພີ່ນ້ອງເອີຍເນາະ ຕັດມາອີກເທື່ອໜຶ່ງ ໃນຕໍ່ໜ້າຄ່ອຍວ່າກັນ. ມາເບິ່ງກັນມຸມສູງບັດນີ້. ເອົາລົດຟອດຮື້ເລີຍພີ່ນ້ອງເອີຍ. ໂອ້ໂຫ ໂຫດຂະໜາດເລີຍ ບໍ່ຮື້ກໍບໍ່ໄດ້ເດ້. ເຮັດແລ້ວຕ້ອງເຮັດແທ້ພີ່ນ້ອງເອີຍເນາະ. ຈະໃຫ້ຄົນມາຮື້ພໍຕົງເລື່ອງ ເຂົາເຈົ້າກໍບໍ່ຄືເຮົາແຫຼະພີ່ນ້ອງ. ຈະໃຫ້ບຸກວຽກບຸກນະ ເອົາແທ້ເອົາວ່າກະເປັນໄປບໍ່ໄດ້ເນາະ ເພາະວ່າມັນເຂົາຫາກໍອອກມາເດ້. ຊິບັງຄັບຫຼາຍກໍເບິ່ງເຂົາໜີປະໝົດຊະເນາະ. ມາເຂດນັ້ນກໍກວ້າງໆເລີຍພີ່ນ້ອງ. ອັນນັ້ນເປັນປູກມັນຕົ້ນໝົດເຂດນັ້ນເນາະ. ອັນນີ້ກໍຊິແມ່ນປູກ ລອງເບິ່ງຕົວຈິງພີ່ນ້ອງເອີຍເນາະ. ສ່ວນທີ່ວ່າແນ່ນອນນັ້ນກໍຄືຫວາຍ ບ່າວບຸນນຳຈະປູກແນ່ນອນ. ດຽວນີ້ເຂົາເຈົ້າຂາຍຢູ່ຍອດຫວາຍເນາະ ສາມຍອດນີ້ ສາມຍອດຕໍ່ 20 ພັນພີ່ນ້ອງເອີຍເນາະ. 20 ພັນກໍຖືກຢູ່ຈັກບາດ? ຖືກຢູ່ 10 ບາດກໍ 6 ພັນ 20 ບາດກໍ ສອງ ຫົກ 12 ຖືກຢູ່ປະມານໝ່ອງ ສອງສາມກໍຫົກ ບໍ່ແມ່ນ ຖືກຢູ່ປະມານ 50 ປາຍກວ່າບາດເດ້ພີ່ນ້ອງເອີຍ. ແມ່ນແຫຼະເນາະ ສອງ 50 50 ປາຍ 60 ນີ້ແຫຼະ. 100 ໜຶ່ງກະ 100 ໜຶ່ງ 60 ກວ່າເນາະຕອນນີ້ເນາະ. ຄັນວ່າ 50 ກະ 30 ພັນ. ແມ່ນແຫຼະ ປະມານ 50 ປາຍກວ່າບາດ. ໄລ່ຊາໆ 50 ກວ່າບາດຊະເນາະ ຕໍ່ສາມຍອດ. ບາດນີ້ 3 ປີນີ້ເຮົາປູກ ເຮົາບໍ່ໄດ້ຮັກສາຫຍັງເດ້ພີ່ນ້ອງ ຮັກສາແຕ່ບໍ່ໃຫ້ມັນຮົກເນາະ. ເຮົາຈະບໍ່ໃຫ້ມັນຮົກເທົ່ານັ້ນ. ເຮົາບໍ່ໄດ້ໃສ່ປຸ໋ຍ ບໍ່ໄດ້ໃສ່ຫຍັງອີກພີ່ນ້ອງເອີຍ. ມີແຕ່ຮັກສາບໍ່ໃຫ້ມັນຮົກ. ຕັດຂາຍແລ້ວມັນ ຕັດແລ້ວມັນໄດ້ຂາຍຕະຫຼອດເລີຍເນາະ. ບໍ່ແມ່ນວ່າຕັດເທື່ອໜຶ່ງເທື່ອດຽວ ຕັດມັນຈະປົ່ງອອກຕິກໆ ພີ່ນ້ອງເອີຍເນາະ. ເຮົາຈະມີສອງສວນພີ່ນ້ອງ ໜຶ່ງສວນ ສວນຫວາຍ ສອງ ແລ້ວເປັນສວນຍອດບຸນ. ຍອດບຸນນັ້ນກໍເປັນສິນຄ້າອີກປະເພດໜຶ່ງ ເຮົາຈະໄດ້ໂລະກົ້ນເອົາຕາມປ່ານີ້ແຫຼະພີ່ນ້ອງເອີຍເນາະ. ເພາະອາໄສຕອນນີ້ ຕອນທີ່ທຸກຢ່າງບ່າວບຸນນຳມີສິດນຳພາເຂົາເຈົ້າເຮັດເນາະ. ເພາະວ່າມີສິດເຕັມຕົວແລ້ວຕອນນີ້ ທາງຂັ້ນເທິງເພິ່ນໄດ້ມອບສິດເຕັມຕົວແລ້ວ ໃຫ້ພັດທະນາ. ບ່າວບຸນນຳກໍຈະໄດ້ບໍ່ຈຳເປັນຕ້ອງໄດ້ຊື້ເນາະ ເພາະຍອດບຸນມັນຈະມີຢູ່ໃນນີ້ ແລ້ວກໍຢູ່ໃນປ່າຕົວນັ້ນ ເຮົາຈະຖອດອອກມາປູກຊ່ວງຝົນພີ່ນ້ອງເອີຍ. ສ່ວນຍອດຫວາຍນັ້ນໄດ້ຊື້ພີ່ນ້ອງ ເບ້ຍໜຶ່ງກໍ 25 ພັນກີບພີ່ນ້ອງເອີຍເນາະ. ຖືກຢູ່ 25 ພັນກີບ ແມ່ນລະ ແມ່ນລະ ເບ້ຍ 25 ພັນກີບ ຖືກຢູ່ 50 ປາຍກວ່າບາດຄືກັນເນາະ. ເບ້ຍໜຶ່ງ ໄດ້ລົງທຶນພີ່ນ້ອງເອີຍ. ອັນນີ້ກໍຈະໃຫ້ມັນເປັນເສັ້ນທາງໄປນັ້ນນີ້ແຫຼະພີ່ນ້ອງ. ທາງນີ້ຕໍ່ໄປຊິໄດ້ໄປຫາເຂົາເຈົ້າເນັ່ງ ເນັ່ງຊາຍແດນເນັ່ງໄປເທິງ ມັນໜ້າຈະຢູ່ທາງເທິງຢູ່. ອັນນີ້ເປັນເຮັດເສັ້ນທາງແລ່ນຜ່ານ ໜ້າຈະເປັນແລ່ນຜ່ານຕອນກາງຊື່ໆນີ້ ພີ່ນ້ອງເອີຍ. ມັນຈະຕັດສັ້ນພຸ້ນພີ່ນ້ອງເນາະ ຊາຍແດນມັນຈະຕັດສັ້ນພຸ້ນ ຕັດສັ້ນກຶບມາແນວນີ້. ແຕ່ວ່າດິນນີ້ຈະໄດ້ກວມຫຼາຍເດ້ພີ່ນ້ອງ. ໂອ້ ສຸດຍອດເລີຍເດ້ພີ່ນ້ອງ. ດິນກວມຫຼາຍ ດິນກໍງາມ ດິນໃໝ່ເນາະ ບໍ່ເຄີຍບຸກເບີກຈັກເທື່ອ. ເທື່ອກໍໄປແນວນີ້ ລອງເບິ່ງຕົວຈິງພີ່ນ້ອງເອີຍເນາະ. ສ່ຳນີ້ເຮົາກໍໄດ້ກວ້າງພໍສົມຄວນແລ້ວແຫຼະ. ຮັບເປັນທາງການລະ. ດຽວນີ້ນາງຕິກກໍໄວ້ໃຈເນາະ ໄວ້ໃຈບ່າວບຸນນຳ ໃນການທີ່ພາລູກໄປໃສກໍໄປໄດ້. ຈູດມາກໍກວ້າງແຫຼະພີ່ນ້ອງ ບັດນີ້ ແມ່ນ ທິດໜ້າເຮົານະ ໂອ້ ງາມພີ່ນ້ອງເອີຍ ດິນດຳນ້ຳຊຸ່ມດີເນາະ. ອັນນີ້ນີ້ ຕົ້ນໄມ້ໃຫຍ່ໄມ້ນ້ອຍນີ້ຊິໄດ້ປ້ອມລົງໝົດແລ້ວພີ່ນ້ອງເອີຍ ເພາະວ່າໃຫ້ເຂົາເຈົ້າໄປເຮັດຟືນ ເພາະໄວ້ກໍບໍ່ໄດ້ເດ້ ໃນຕໍ່ໜ້າຢ້ານມັນຊິລົ້ມອີ່ຫຍັງຕ່າງ ຄືວ່າຫັ້ນແຫຼະເນາະ. ເຮົາພັດທະນາແລ້ວກໍຕ້ອງ ບາງຢ່າງເຮົາກໍຕ້ອງໄດ້ເອົາອອກພີ່ນ້ອງເນາະ. ຖືວ່າແນວນັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເນາະ. ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເດີພີ່ນ້ອງເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.